ມີຫຼາຍຄົນເນາະ ທີ່ແບບເຫັນລົງຄລິບລົງຫຍັງ ບາງຄົນກໍທັກມາບອກ ບາງຄົນກໍເມັ້ນບອກເນາະ. ອັນນີ້ກໍຂອບໃຈຫຼາຍໆເນາະ ສຳລັບຄຳແນະນຳດີໆເນາະ. ອັນນີ້ກໍບໍ່ໄດ້ວ່າກັນເນາະ ບາງເທື່ອຖືກຫຼືຜິດກໍເຮົາເອງເຮັດເຮົາກໍບໍ່ຮູ້ດອກເນາະ ແຕ່ມີຄົນທີ່ຄອຍແນະນຳ ກໍຍັງດີເດ້ເນາະ ຂອບໃຈຫຼາຍໆເນາະ. ບາງຄົນເຮັດອັນນີ້ ບາງຄົນກໍທັກມາບອກທາງແຊັດເລີຍນະ ເຮັດຈັ່ງຊັ້ນເຮັດຈັ່ງຊີ້ ອັນນີ້ກໍຂອບໃຈຫຼາຍໆເນາະ ສຳລັບຄຳແນະນຳເນາະ. ຜູ້ທີ່ເຂົາທີ່ຜ່ານແລ້ວຫັ້ນແຫຼະເນາະ ເຂົາທີ່ເຮັດເປັນ ເຂົາກໍຊິມັກບອກ ເຮົາເຮັດຈັ່ງຊັ້ນຈັ່ງຊີ້ເນາະ. ແຕ່ບາງເທື່ອເຮົາກໍຊິເປັນ ເຮົາກໍຊິເວົ້າແບບລົງຄລິບລົງຫຍັງຫັ້ນແຫຼະ ອັນນີ້ກໍເປັນການເວົ້າຫຍອກເວົ້າຫຍັງຊື່ໆເນາະ. ແຕ່ຄົນທີ່ເຂົາທັກມາບອກ ເຂົາກໍຮູ້ຢູ່ດອກເນາະວ່າເຮົາເວົ້າຊື່ອອກໄປເພື່ອຫຍັງເນາະ. ບາງທີເຮົາກໍບໍ່ໄດ້ວ່າຊິແບບຮ້າຍເຂົາດອກ ບໍ່ແມ່ນດອກ ເຂົາກໍຮູ້ດີດອກ. ເປັນການທີ່ແບບເວົ້າໂຕ້ເວົ້າຫຼິ້ນກັນຊື່ໆຫັ້ນແຫຼະເນາະ. ໄດ້ຂອງກິນມື້ນີ້ກັນ ເຫັນອີ່ຫຍັງເກາະ ລາບປາດຸກເນາະ ລາບປາດຸກ ແຊບເດ້ ແຊບ ແຊບສົມແນມເຫັນເປັນຕາຢາກເນາະ. ໄດ້ຜັກມັນນະແຊບ ຜັກມັນຄືແບບຜັກເຮົາກິນກັບກ້ອຍຫັ້ນນະ ບ້ານເຮົານະ ມີຜັກກາດນຳອີກ. ພຸ້ນ ສີສັນຕາແຊບ ເປັນຜັກຫຍັງວະ ສົ້ມໆເນາະ ຜັກ ຢາກຄືຄ້າຍຄືຜັກໝາກກອກບໍ ບ້ານເຮົານະ ມັກກິນກັບກ້ອຍຊີ້ນນະ. ປາດຸກນີ້ມັນກໍແຊບສົມອັນຄິດເລີຍເນາະ ທຸກຄົນນະ ຍອມຮັບວ່າແຊບດີ. ບໍ່ໄດ້ກິນດົນບໍ່ເນາະ ເປັນຢ້ານສົງໄສຢ້ານຫິວເນາະ ບໍ່ໄດ້ກິນດົນແລ້ວມາກິນຄືຈະວ່າແຊບແທ້ໆ. ເຂົ້າໜຽວຈ້ຳກຸ້ຍເນາະ ຄືຈັ່ງວ່າເຂົ້າກັນເລີຍນະ ເປັນນຳຫິວເນາະ ທຸກຄົນເນາະ ເຂົາວ່ານະ. ສ້ອມພັດລົມ ປະກອບພັດລົມຫັ້ນລະ ກິນກັບເຫຼົ້າ ເກົາເຫຼົ້ານຳແດ່. ຊີວິດເນາະ ແບບນີ້ວົນວຽນໄປ ອາບນ້ຳອາບທ່າ ເຂົ້ານອນກັນເປັນປົກກະຕິຫັ້ນແຫຼະເນາະ. ຫ້ອງນີ້ສຸດ ອາບນ້ຳອາບທ່າຄືເກົ່າຫັ້ນແຫຼະ ຫ້ອງ ໂອ້ຍ ບໍ່ຢາກຊິວ່າ ຈັກແມ່ນຫຍັງໄດ້ຫ້ອງ ໂຮກໂຮກເນາະ ເມື່ອຍ. ກິນແລ້ວກໍສົມຢູ່ຄົນດຽວເລີຍເນາະ ທຸກຄົນເນາະ ບໍ່ໂສດແຕ່ຢູ່ຄືໂສດ ຊີວິດ ລ້າງຖ້ວຍລ້າງຈານພຸ້ນ ຄືແທ້ເນາະ ບໍ່ຕ່າງຫຍັງ ບໍ່ຕ່າງຫຍັງຄົນໂສດ ແຕ່ການໃຊ້ຊີວິດ ຊິໃຊ້ຈິງໆ ກໍຄືຄົນໂສດກໍໃຊ້ບໍ່ໄດ້ເນາະ ແຕ່ຢູ່ຄືຄົນໂສດ ຢູ່ຜູ້ດຽວ ໂອ້ຍ ໄຕ່ຕົນຊາດເຈົ້າຂອງ ເຮັດຫຍັງເຮັດເອງໝົດ ຈັ່ງໃດເນາະ ປັດກວາດຖູຫ້ອງ ເອົ້າ ເຮັດໄປເນາະ ມະນຸດມະນາແບບນີ້ແຫຼະ ຊີວິດເກີດມາມັນກໍຕ້ອງໃຊ້ ໃຊ້ແລ້ວເຂົາເອີ້ນວ່າໃຊ້ໃຫ້ຄຸ້ມຫັ້ນນະ ໃຊ້ຊະທຸກຢ່າງ. ໄດ້ໝາກໄມ້ມາດອກ ມື້ນີ້ກໍໄດ້ເນາະ ໝາກໄມ້ ໝາກ ຄືຂ້ອຍເຄີຍເວົ້າລົງ ຍັງມີຄລິບຕົວໜຶ່ງບໍ ຈາງຄືນ້ຳໝວກ ບໍ່ຮູ້ວ່າເຂົາຂາຍໄດ້ຈັ່ງໃດເນາະ. ມັນໜ້າຊິເປັນໝາກໄມ້ທີ່ແບບ ມັນໝາກສົ້ມອັນນີ້ ມັນຊິຢູ່ ມັນຢູ່ໄດ້ດົນເດ້. ຄິດແລ້ວກໍຄືເກົ່າຄືເດີມ ທຸກຄົນ ເຂົ້ານອນ ມີຫຍັງຫຼາຍເນາະ ຈັ່ງໃດຊີວິດ ໃຊ້ໄປວົນໄປວົນມາຢູ່ນີ້ເນາະ ກັບຊີວິດພໍ່ພູນີ້ ບໍ່ຮູ້ວ່າຊິເຮັດຫຍັງເນາະ ຫາແນວມາລົງກັບສ່ຳນີ້ແຫຼະ ທຸກຄົນເອີຍ.